ມາເບິ່ງເອົາເລີຍລູກຄ້າ ເລັກຊັສເນາະ LX 470 ເດີ ໂຕນີ້ລູກຄ້າ ລາຄາ 17,800 ລູກຄ້າ ໂຄດດີໂຄດຖືກເນາະ ສະພາບໂຄດສວຍໂຄດງາມເລີຍ. ດຽວເປັນຈັ່ງໃດ ເຮົາພາໄປເບິ່ງກັນ ໄປເລີຍ. ສະພາບນີ້ບອກເລີຍລູກຄ້າ ຫາຍາກແລ້ວເນາະ ເລັກຊັສລຸ້ນນີ້ ໂຕນີ້ LX 470 ລູກຄ້າ ປີ 2002 ເນາະ ຈັກແອດຊັງ V8 4,700 ຊີຊີ ສະພາບໂຄດເດີມເລີຍ. ບອກໄດ້ເລີຍວ່າຫາເດີມກວ່ານີ້ຢາກຍາກແລ້ວເນາະ ດ້ວຍຄວາມວ່າລົດເປັນປີເກົ່າເນາະ ຄັນນີ້ປີເກົ່າແຕ່ຍັງໂຄດເກົ່າເລີຍ. ມາເບິ່ງທາງໃນກັນລູກຄ້າ ນີ້ ດ້ວຍຄວາມວ່າເປັນເລັກຊັສເນາະ ຟູອອບຊັນທຸກຢ່າງເນາະ ເບາະໄຟຟ້າ ພວງມາໄລປັບໄດ້ ປັບໄຟຟ້າເດີລູກຄ້າເດີ ຊັນຫຼອກຊັນລູບມີມາໃຫ້ຄົບເນາະ. ເຫັນບໍ່ ຂະໜາດປີນີ້ຍັງມີໂຕເຊັດເບາະ ລົດລຸ້ນໃໝ່ຫຼາຍລຸ້ນບໍ່ມີໃດ໋ ເຫັນບໍ່ ໂຕເຊັດເບາະ ເວລາເຮົາຂຶ້ນເຮົານັ່ງແບບໃດເນາະ ຖັງນ້ຳມັນສອງຖັງນະລູກຄ້າເດີ ພັບແວ່ນໄຟຟ້າຄົບ ຄົບທຸກຢ່າງເລີຍ. ນີ້ ທາງໃນແຈ່ມໆເລີຍ ພື້ນພົມທຸກຢ່າງມີມາໃຫ້ຄົບເນາະ ເພດານໂຄດໃສເລີຍຄັນນີ້ລູກຄ້າ. ດຽວມາເບິ່ງເພດານທາງຫຼັງພີ້ ທີ່ຄ່ອຍເຫັນແຈ້ງ. ນີ້ ມາເບິ່ງ ມາເບິ່ງ ເບາະເນາະ ໂຕນີ້ສອງອັນເອົາລົງໄດ້ ບໍ່ເອົາລົງກະພັບ ກະເກັບຂຶ້ນເປັນບ່ອນໄວ້ເຄື່ອງໄວ້ຂອງພຸ້ນນະ. ເບິ່ງເພດານລູກຄ້າ ໂຄດແຈ່ມເລີຍ. ແອເນາະ ມີຄົບທຸກຊ່ອງ ໜ້າຫຼັງມີແຍກມາໃຫ້ຄົບເລີຍ ຖືວ່າແລ້ວແຕ່ຜູ້ໃດຊິຢູ່ບ່ອນໃດ ນັ່ງບ່ອນໃດເນາະ. ຕາໜ້າຕາທ້າຍສວຍໃສໝົດທຸກເມັດເລີຍແຫຼະລູກຄ້າເນາະ. ສີສັນແທ້ຫັ້ນທຳມະດາເນາະ ດ້ວຍປີນີ້ເນາະ ໄດ້ເດີມສ່ຳນີ້ຖືວ່າດີແລ້ວລູກຄ້າ. ມີລາຍມີຫວ້າຍເລັກໆນ້ອຍໆ ທຳມະດາເລີຍແຫຼະ ບໍ່ມີບັນຫາເລີຍໂຕນັ້ນ. ນີ້ ເບາະໄຟຟ້າສອງເບື້ອງເດີ. ດຽວເຮົາຊິສະຕາດເຄື່ອງໃຫ້ເບິ່ງຄວາມນິ້ມ ຄວາມນິ້ມເນາະ. ຢາກເອົານະ ພໍເອົາຈອກກາເຟມາຕັ້ງ ຄືອັນຕ່າງປະເທດເພິ່ນເທສກັນນະເນາະ. ດຽວນີ້ເຫັນບໍ່ ພວງມາໄລເຫັນບໍ່ນີ້ ປັບໄຟຟ້າໄດ້ນີ້ເດ້ ຍັງໃຊ້ໄດ້ປົກກະຕິເລີຍ. ລົດລຸ້ນໃໝ່ບາງຄັນຍັງໃຊ້ບໍ່ໄດ້ເລີຍ ອັນນີ້ປັບໄດ້ປົກກະຕິ ບໍ່ ຍືດເຂົ້າຍືດອອກ ສຸດຍອດເລີຍລົດຄັນນີ້ ເຈົ້າຂອງເກົ່າຮັກສາໄດ້ໂຄດດີ. ນີ້ບໍ່ ເຄື່ອງສະຕາດລະຫຶ່ມເລີຍແຫຼະ V8 ລູກຄ້າ ເກຍໂອໂຕ້ເນາະ. ຄັນນີ້ຫັ້ນຟູອອບຊັນເນາະ ມີຍົກສູງຕ່ຳລູກຄ້າ. ແລ້ວຂໍ້ດີຂອງຄັນນີ້ກໍຄືນີ້ ລະບົບຍົກສູງຕ່ຳ ປັບໂໝດຄອມຟອດກັບສະປອດຂອງເພິ່ນຍັງໃຊ້ໄດ້ປົກກະຕິລູກຄ້າ. ເຮົາລອງໃຊ້ໄດ້ເລີຍປົກກະຕິເນາະ ຍົກສູງຍົກຕ່ຳແລ້ວແຕ່ເລີຍ. ຖົງລົມ ລູກຕຸ້ມທຸກຢ່າງຍັງຂີ່ນິ້ມເລີຍແຫຼະ. ຂີ່ແບບລຸ້ນໃໝ່ ແຕ່ໃຫ້ທຽບກະເປັນຟີລແບບລຸ້ນເກົ່າເນາະ ແຕ່ສະພາບຍັງດີຫຼາຍລູກຄ້າ. ເກຍໂອໂຕ້ລູກຄ້າ ຈໍເນາະ ເຮົາໃສ່ຕົວໃໝ່ໃຫ້ແລ້ວ ດ້ວຍຄວາມວ່າຈໍເກົ່າມັນບໍ່ມີບລູທູດ ບໍ່ມີອັນນັ້ນເນາະ ເຮົາຈຳເປັນຕ້ອງໄດ້ປ່ຽນຕົວນີ້ນະ ເຫັນບໍ່ ປ່ຽນໃສ່ບລູທູດ ໃຫ້ມີໄວຟອກໄວຟາຍ ຖືວ່າໃຊ້ໄດ້ ໃຫ້ມັນໃຊ້ໄດ້ຕາມທັນສະໄໝເນາະ. ຊັນຮູບເປີດໄດ້ ອັນນີ້ຕູ້ເຢັນມີ ເຫັນບໍ່ ປີ 2002 ເດ້ນີ້ ມີຮອດຕູ້ເຢັນ. ແນະນຳເລີຍເນາະ ໃຜມັກລຸ້ນນີ້ ສາຍແລນຄຣູເຊີ ສາຍເລັກຊັສ ເອົາໄປເກັບບໍ່ເສຍຫາຍແນ່ນອນລູກຄ້າ. ດຽວເບິ່ງຫ້ອງເຄື່ອງກ່ອນນະ ສຽງນະໂຄດເບົາເລີຍ ມືຈົນບໍ່ເໜັງ ມືບໍ່ເໜັງເລີຍ ສະຕາດຢູ່ໄດ້ນີ້ເນາະ. ໄຂເບິ່ງກ່ອນ ນີ້ເດ້ ໂຄດນິ່ງເລີຍ ຈົນບໍ່ເໜັງອີງ. ເບິ່ງເດີ ເສົານີ້ມາໃສ່ໃຫ້ເບິ່ງນະ ຄວາມນິ່ງນະ ບໍ່ເໜັງ ສະພາບໂຄດດີເລີຍແຫຼະ ລົດຄັນນີ້ລູກຄ້າເນາະ. ໃຜຫາໄປເກັບໄປໃຊ້ນີ້ ເຮົາແນະນຳເລີຍຄັນນີ້ນະ. ໄປ ດຽວເຮົາມາລອງຂີ່ໃຫ້ເບິ່ງອີກບາດໜຶ່ງກ່ອນ. ມາເດີ ດຽວເລັ່ງໃຫ້ເບິ່ງຟັງສຽງຈັກນະ ສຸດຍອດເລີຍ. ໄປ ດຽວເຮົາຂີ່ລອງກ່ອນນະ ກ້ອງຖອຍມີຄົບ. ນີ້ ໂຄດນິ້ມເລີຍ ເລັກຊັສເນາະ. ເລັກຊັສຈັ່ງໃດກໍຍັງເປັນເລັກຊັສ ຄືເຂົາວ່າລູກຄ້າ ເກົ່າແຕ່ເກົ່າເນາະ. ສຽງບອກເລີຍວ່າບໍ່ມີເລີຍ ສຽງຈັກບໍ່ມີເລີຍ ງຽບກິບ. ປ່ຽນເກຍເນາະ ຖືວ່າທຸກຢ່າງປ່ຽນປົກກະຕິເນາະ. ນີ້ເຫັນບໍ່ ຖັງນ້ຳມັນມີສອງຖັງ ລູກຄ້າສາມາດໃສ່ໄວ້ທັງສອງຖັງເລີຍເນາະ ຖັງໃດໝົດເຮົາກໍສັບປ່ຽນໄດ້. ນີ້ ແນະນຳເລີຍແຫຼະ ໃຜສາຍເກັບເນາະ ເງິນຊ່ຳນີ້ຖືວ່າບໍ່ຫຼາຍລູກຄ້າ 17,800 ເຮົາຍັງຕໍ່ລອງໄດ້ເນາະ ເອກະສານເຮົາກໍຄົບພ້ອມໂອນໃຫ້. ມີຈໍນີ້ເປັນລຸ້ນໃໝ່ ໂຕອື່ນແມ່ນເດີມໆ ອໍຣິຈິນໍມາກັບລົດເລີຍ. ຈໍນີ້ບໍ່ປ່ຽນບໍ່ໄດ້ເນາະ ເພາະບໍ່ມີບລູທູດ ຕ້ອງໄດ້ຟັງເພງ ຕ້ອງໄດ້ໃສ່. 80 ຢຽບຊິ 100 ແລ້ວນີ້ 100 ນີ້. ຟີລລິ້ງການຂີ່ໂຄດດີເລີຍ. ດຽວໄປຮອດຮ້ານຊິລອງໂຕຍົກສູງຕ່ຳໃຫ້ລູກຄ້າເພິ່ນເບິ່ງ. ປະພວງມາໄລຖືວ່າສະບາຍເນາະ ໃຜມັກແຕ່ງເອົາລໍ້ແມັກໄປໃສ່ ເອົາໃຫ້ມັນເປັນແບບເທ່ໆນະ ເຮັດເປັນຊົງອອຟໂຣດໄດ້ເລີຍ. ພັບແວ່ນໄຟຟ້າຍັງໃຊ້ໄດ້ໝົດສອງເບື້ອງ. ສະພາບໂຄດແຈ່ມເລີຍລູກຄ້າ. ຕັບໂລ່ເນາະ ເດີມໆເລີຍ ອັນນີ້ນີ້ ງາມເລີຍ ໃສໆເລີຍຊະເນາະ ເບິ່ງເລີຍໂລດ. ໂອ້ ແຍງເບິ່ງແຕ່ລະບ່ອນໃສໆເລີຍ. ທີ່ຈິງລົດເລັກຊັສເພິ່ນເຮັດມາເປັນລົດທີ່ຂີ່ດີຢູ່ແລ້ວລູກຄ້າ ແຕ່ວ່າໂຕນີ້ເນາະ ດ້ວຍຄວາມວ່າເປັນປີເກົ່າ ມັນຍັງງາມຫຼາຍ ຍັງດີຫຼາຍເລີຍ ຢາກແນະນຳໃຫ້ເບິ່ງ. ດຽວຊິລອງໂໝດຍົກສູງຕ່ຳໃຫ້ເບິ່ງ. ເດ້ ເອົາເຂົ້າມາໃກ້ໆເບິ່ງກອງເຕີເລີຍເນາະ ມີໂໝດຍົກສູງຕ່ຳເນາະ. ດຽວຈັ່ງວ່າເຮົາຊິລອງກົດເຂົ້າໄປຫາ ໂຕນີ້ຢູ່ໂຕ N ເນາະ ເປັນໂຕເຄິ່ງກາງ ລົງເລີຍ ລົງໄປຖ່າຍຢູ່ລຸ່ມ. ມາຝັ່ງນີ້ ອອກມາຝັ່ງນີ້ເລີຍ ດ້າ ເບິ່ງໂຕລົດເຕັມເລີຍກໍໄດ້. ຕອນນີ້ມັນຢູ່ປົກກະຕິເນາະ ດຽວເຮົາກົດໃຫ້ເບິ່ງ. ອັນນີ້ກົດແລ້ວເຫັນບໍ່? ເຫັນການເຄື່ອນໄຫວບໍ່? ກົດລົດຈະເງືອງຂຶ້ນກ່ອນ ແລ້ວຂ້າງໜ້າຄ່ອຍຂຶ້ນ. ເຫັນຂຶ້ນບໍ່? ຖືວ່າໃຊ້ໄດ້ປົກກະຕິເລີຍ ນີ້. ສຽງເລັ່ງໂຄດດີອີກ. ດຽວເນາະ ຖ້າຈົນໄຟຢຸດເຕັ້ນ. ເດ້ບໍ່ ຢຸດ ຂຶ້ນແລ້ວແມ່ນບໍ່ເມື່ອກີ້ນີ້? ແໝ ມາສັງເກດເບິ່ງໄດ້ເລີຍໂລດເດ້ ມັນຈະສູງຂຶ້ນຜິດປົກກະຕິ ເຫັນບໍ່? ດຽວຊິເອົາລົງໃຫ້ເບິ່ງ ເອົາທາງໜ້າກໍໄດ້ ທາງຫຼັງກໍໄດ້. ເບິ່ງເດີ ເອົາຢູ່ລໍ້ເລີຍ ດຽວເຮົາກົດລົງໃຫ້ເບິ່ງ. ເຫັນບໍ່? ຍຸບລົງບໍ່? ເຫັນບໍ່? ລົງແລ້ວໂຄດໄວອີກໄດ໋ ຂອງເລັກຊັສນະ ຖືວ່າໃຊ້ງານໄດ້ປົກກະຕິເລີຍ. ຄິດວ່າຫຼາຍຄັນນີ້ໜ້າຈະໃຊ້ບໍ່ໄດ້ ເຂົາເຈົ້າໜ້າຈະໄປປ່ຽນໃສ່ໂຊກທົ່ວໄປລະ. ອັນນີ້ຍັງໃຊ້ໄດ້ປົກກະຕິເນາະ. ມາ 17,800 ລູກຄ້າ. ລົດຈອດຢູ່ບ້ານໜອງພະຍາເນາະ ຄັນນີ້ມາເບິ່ງເອົາໂລດ. ຕິດຮ່ອມ 11 ແຄມທາງໃຫຍ່ເນາະ ຕໍ່ໜ້າບິກຊີ ຕໍ່ໜ້າວັດທະນາ ກາຍໄປກາຍມາ ມາລອງໄດ້. ຄືລົດລຸ້ນເກົ່ານີ້ ປີເກົ່າ ເຮົາຢາກໃຫ້ເນັ້ນໃຫ້ມາເບິ່ງຕົວຈິງເອົາ. ຍ້ອນຫຍັງ? ເພາະວ່າສະພາບກັບລາຄາມັນຈະສອດຄ່ອງກັນເນາະ. ບາງຄັນຫັ້ນລາຄາຖືກໆ ແຕ່ສະພາບອາດຈະບໍ່ທໍ່ຄັນນີ້ກໍມີ ຫຼືວ່າບາງຄັນອາດຈະແພງກວ່ານີ້ ສະພາບອາດຈະໃໝ່ກວ່ານີ້ ມັນເປັນແບບນີ້ ເລື່ອງຂອງລົດປີເກົ່າເນາະ. ເຮົາຢາກໃຫ້ລູກຄ້າເຂົ້າມາລອງເອົາເລີຍໂລດ. ມັກແບບໃດຖືກໃຈລົມກັນໄດ້ເລີຍລູກຄ້າເນາະ. ໃຜພາຄົນມາຊື້ກໍຄືເກົ່າເນາະ ຄັນລະ 5 ລ້ານ 10 ລ້ານ ຢາກໄດ້ຫຼາຍກວ່າຫັ້ນລົມກັນໄດ້ລູກຄ້າ. ເຕັກນິກທ່າທາງປະກັນໄພ ປຶ້ມໃບໄທ ເຮົາໃສ່ໃຫ້ຄົບ ນ້ຳມັນເຄື່ອງ ໝໍ້ກອງ ກອງແອຕ່າງໆເນາະ ເຮົາຈັດໃໝ່ໃຫ້ໝົດເລີຍເດີລູກຄ້າເດີ. ໃຜສົນໃຈເນາະ ລອງກາຍໄປກາຍມາກໍມາແວ່ເບິ່ງນຳເຮົາໄດ້ ເລັກຊັສ LX 470 ລູກຄ້າ.